ມື້ນີ້ອັນມາອອກແຮງງານລວມບໍ່ມື້ນີ້? ນີ້ເດີທຸກຄົນເດີ ອັນນີ້ເປັນເຈົ້າຂອງ 3000 ວິວ ໜຸ່ມຫຼໍ່ປະຈຳບ້ານນາສານເຮົານີ້ນະ. ຝາກກົດໄລ ກົດແຊ ກົດຕິດຕາມແດ່ ຖ້າວ່າເລື່ອນເຫັນຄລິບນີ້ແລ້ວກໍໄປພໍ້ເພິ່ນຢູ່ໃສກໍທັກທາຍເພິ່ນແດ່ ທັກທາຍເພິ່ນແດ່. ຊື່ວ່າຈັ່ງໃດເນາະ? ໂອ້ ເອົາ ຂອບໃຈ ຂອບໃຈ. ສະບາຍດີເດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ມາພົບກັບຊ່ອງຢູທູບບ່າວສາຍຄຳເຊັ່ນເກົ່າເຊັ່ນເຄີຍແຫຼະພີ່ນ້ອງ. ມື້ນີ້ບ່າວສາຍຄຳແຊນແນວຊິໄປອອກແຮງງານລວມພີ່ນ້ອງ ໄປອັນເຮັດທາງຄອນກຣີດຂອງບ້ານເຮົານີ້ແຫຼະພີ່ນ້ອງ ຂອງບ້ານນາສານເຮົານະພີ່ນ້ອງ. ປູທາງຄອນກຣີດເຂົ້າອັນຫໍປູ່ຕາພີ່ນ້ອງ. ເຊິ່ງວ່າມີອັນສີ່ໜ່ວຍພີ່ນ້ອງ ທີ່ວ່າເຮັດລວມກັນນະພີ່ນ້ອງ ຕົກຢູ່ສີ່ໜ່ວຍ. ກ່ອນຊິເຂົ້າໄປຮັບຊົມຄລິບ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວສາຍຄຳແດ່ເດີພີ່ນ້ອງ ເພື່ອວ່າຊິເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໄປພີ່ນ້ອງ. ວ່າຊິເປັນແນວໃດນັ້ນ ໄປພີ່ນ້ອງ ໄປ ໄປເບິ່ງອັນການເຮັດທາງ ວ່າມັນຊິເປັນແນວໃດ ຄວາມສາມັກຄີຂອງອັນໝູ່ບ້ານນາສານ. ໄປພີ່ນ້ອງ ໄປຮັບຊົມນຳກັນພີ່ນ້ອງ ໄປ. ສະບາຍດີ ສະບາຍດີພີ່ນ້ອງ ພົບກັບບ່າວສາຍຄຳແຊນແນວຕອນເຊົ້າພີ່ນ້ອງ. ມື້ນີ້ເປັນມື້ອັນອອກແຮງງານລວມພີ່ນ້ອງ ເຮັດທາງຄອນກຣີດເຂົ້າຫໍປູ່ຕາບ້ານນາສານເຮົາເດີພີ່ນ້ອງເດີ. ກ່ອນຊິເຂົ້າໄປຮັບຊົມຄລິບ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວສາຍຄຳແຊນແນວເດີພີ່ນ້ອງເດີ. ໄປພີ່ນ້ອງ ເບິ່ງບັນຍາກາດການອອກແຮງງານຂອງລວມໝູ່ຂອງບ້ານນາສານເຮົາພີ່ນ້ອງ. ພີ່ນ້ອງເອີຍ ສາມັກຄີກັນດີພີ່ນ້ອງ. ນີ້ພີ່ນ້ອງ ຊິພາເບິ່ງກ່ອນແປັບໜຶ່ງ. ປູທາງຄອນກຣີດພີ່ນ້ອງເອີຍ ເຂົ້າບ້ານນະ ເຂົ້າຫໍປູ່ຕາບ້ານນາສານເຮົາພີ່ນ້ອງ. ການພັດທະນາຂອງບ້ານເມືອງເຮົາພີ່ນ້ອງເອີຍ ເພື່ອວ່າຊິໃຫ້ທ່ຽວສະດວກສະບາຍ. ອັນນີ້ເປັນຊ່າງເພິ່ນ ອັນນີ້ສີມືຊ່າງເພິ່ນພີ່ນ້ອງ ຊ່າງທີ່ວ່າວາງເຫຼັກນະພີ່ນ້ອງເອີຍ. ສ່ວນບ່າວສາຍຄຳແຊນແນວກໍມາເຮັດລວມນຳໝູ່ເພິ່ນພີ່ນ້ອງ ເຮັດນຳກັນພີ່ນ້ອງເອີຍ. ຖ້າໃຜຂາດນີ້ເອົາ 200,000 ພີ່ນ້ອງ ມື້ໜຶ່ງ. ຍັງປະມານສາມສີ່ມື້ພີ່ນ້ອງ ກໍແລ້ວເດີພີ່ນ້ອງເອີຍ. ແດດພີ່ນ້ອງເອີຍ. ຝາກເດີພີ່ນ້ອງເດີ ຝາກພີ່ນ້ອງທີ່ເຂົ້າມາເຫັນຄລິບບ່າວສາຍຄຳແຊນແນວ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ ເພື່ອວ່າຊິເປັນອັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໄປພີ່ນ້ອງ. ອັນນີ້ຊິເປັນອອກແຮງງານລວມໝູ່ນະພີ່ນ້ອງເອີຍ ເປັນຈູຢູ່ບ້ານນາສານເຮົາ ເຮັດປູທາງຄອນກຣີດເຂົ້າຫໍປູ່ຕາບ້ານນາສານເຮົາພີ່ນ້ອງ. ເພື່ອວ່າໃຫ້ທ່ຽວສະດວກສະບາຍພີ່ນ້ອງ. ເອົາລົງຊ່ອງຢູທູບກ່ອນ ຂໍຖ່າຍອັນຄລິບລົງຊ່ອງຢູທູບກ່ອນໜ້ອຍໜຶ່ງ. ເດີພີ່ນ້ອງເດີ. ເອົາເຂົ້າໄປ ເອົາເຂົ້າໄປ ຖ່າຍກ່ອນແປັບໜຶ່ງ ຊິໄປເຮັດຊ່ອຍອີກ ໃຫ້ໄດ້ປະມານ 4 ນາທີກ່ອນ. ນີ້ພີ່ນ້ອງ ບໍ່ແມ່ນມາຕັດໄມ້. ຂໍປິດຄລິບເດີພີ່ນ້ອງເດີ ຝາກກົດໄລກົດແຊກົດຕິດຕາມໃຫ້ບ່າວໄຊຄຳ Channel ເດີພີ່ນ້ອງເດີ. ສະບາຍດີພີ່ນ້ອງ ສະບາຍດີ. ສະບາຍດີພີ່ນ້ອງ ນີ້ຄືທາງຄອນກຣີດເດີພີ່ນ້ອງເດີ ມາດຕະຖານຂອງເຮົາພີ່ນ້ອງ. ໂອ້ ເຂົ້າຫົວຈະເປັນຕາພີ່ນ້ອງເອີຍ. ຕອນທ່ຽງພີ່ນ້ອງ ພັກກິນເຂົ້າທ່ຽງພີ່ນ້ອງເອີຍ. ບັນຍາກາດມື້ອອກແຮງງານ ປູທາງຄອນກຣີດຂອງມາດຕະຖານເຮົາ ປູທາງຄອນກຣີດເຂົ້າຫໍປູຕາພີ່ນ້ອງ. ຕອນພັກທ່ຽງກິນເຂົ້າ ກິນເຂົ້າລວມພີ່ນ້ອງ. ມື້ນີ້ບ່າວໄຊຄຳກໍມາເຮັດນຳໝູ່ບໍ່ໄດ້ຂາດ ມາເຮັດນຳໝູ່ຄືກັນບໍ່ໄດ້ຂາດ. ບ່າວໄຊຄຳ Channel ກໍໄດ້ພີ່ນ້ອງ. ເດີພີ່ນ້ອງເດີ ກິນເຂົ້າກັນແຊບໆ ພີ່ນ້ອງ.